ໂອເຄ ສຳລັບການຕັ້ງຄ່າເວລາໃນ Windows 10 ເນາະ ເຮົາຈະຄລິກໄປທີ່ແຖບ Status Bar ບ່ອນເວລາ ແລ້ວຄລິກຂວາ ຈາກນັ້ນເລືອກ Adjust Date Time. ຂັ້ນຕອນທີສອງມາ ເຮົາຈະມາເບິ່ງວ່າ Set Time Automatically ແລ້ວບໍ່ເນາະ ແລ້ວເຮົາກໍມາເລືອກ Time Zone ເຮົາກໍຄລິກຢູ່ບ່ອນນີ້ເນາະ ຂອງເຮົາຈະເລືອກວ່າ Bangkok, Hanoi, Jakarta. ຈາກນັ້ນ ຖ້າເຮົາຕ້ອງການຕັ້ງຄ່າເວລາເພີ່ມເຕີມເນາະ ເຮົາຄລິກເຂົ້າທີ່ຢູ່ທາງລຸ່ມຂອງ Related Setting ຄລິກທີ່ Date, Time and Regional Formatting. ຈາກນັ້ນເລືອກ Additional Date, Time and Regional Setting ເລືອກ Date and Time. ຈາກນັ້ນກໍຄລິກເຂົ້າໄປທີ່ Change Date and Time ກໍຄືປ່ຽນເວລາເນາະ. ຖ້າວັນທີ ເຮົາຈະມາຄລິກເລືອກຕາມ ອັນນີ້ມື້ນີ້ວັນທີ 5 ຖືວ່າຖືກຕ້ອງແລ້ວ ແລະ ເວລາລູກສອນຂຶ້ນນີ້ແມ່ນເວລາເພີ່ມ ລູກສອນລົງແມ່ນຫຼຸດລົງ. ຈາກນັ້ນເຮົາຄລິກໂອເຄ ຫຼັງຈາກໂອເຄແລ້ວ ເຮົາກໍຈະມາຄລິກທີ່ Apply ຖ້າເຮົາເລືອກມັນ ໂຕປຸ່ມ Apply ມັນຈະຂຶ້ນ ຈາກນັ້ນຄລິກໂອເຄ ກໍຖືວ່າສຳເລັດ.